ສະບາຍດີທ່ານຜູ້ຊົມເນາະ, ຖືວ່າຄລິບນີ້ກໍເປັນຄລິບໜຶ່ງທີ່ບ່າວບຸນນຳຢາກໃຫ້ທຸກຄົນໄດ້ເຫັນຄວາມລ້າຊ້າຂອງບ່າວໄລພີ່ນ້ອງເອີຍ. ສາວລີເຮັດວຽກຕັ້ງແຕ່ເຊົ້າພີ່ນ້ອງເນາະ, ກໍຖືວ່າຈົນຊ່ຳນີ້ນະພີ່ນ້ອງເອີຍ. ຈັກໂມງບໍ່ ເອົານະ 8 ໂມງ 29 ນາທີ. ສາວລີເຮັດວຽກຕັດລຳມັນຕົ້ນເນາະ. ຜູ້ກ່ຽວນີ້ຈັກໄປໆມາໆ ບໍ່ເຮັດຫຍັງ. ບ່າວບຸນນຳບໍ່ໄດ້ບອກເດ້ພີ່ນ້ອງ ມື້ນີ້ນະ ບ່າວບຸນນຳບໍ່ໄດ້ບອກເນາະ. ແຕ່ວ່າຕອນນີ້ມາແລ້ວບໍ່? ຍັງບໍ່ມາເທື່ອພີ່ນ້ອງເອີຍ. ບ່າວບຸນນຳຈະບໍ່ບອກຫຍັງອີກແລ້ວເນາະ. ສາວລີຈົນຊິໝົດກອງແລ້ວນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຂະໜາດວ່າເຮັດວຽກຢູ່ເຮືອນນະ 9 ໂມງຫຍັງແຫຼະເນາະ, ຍັງ 10 ນາທີໜຶ່ງຈະຮອດ 9 ໂມງ. ປົກກະຕິເຂົ້າວຽກນີ້ຕັ້ງລະດັບ 8 ໂມງກໍເຂົ້າແລ້ວ. ອັນນີ້ຊ່ຳນີ້ຍັງບໍ່ຕຶງບໍ່ຕິວຫຍັງພີ່ນ້ອງ, ບໍ່ໜຶ່ງໄປສູບຢາລະ ບໍ່ໜຶ່ງຕີກິນກາເຟລະ ບໍ່ໜຶ່ງກິນເຂົ້າລະ ທຸກຢ່າງພີ່ນ້ອງເອີຍເນາະ. ມັນຊ້າເກີນພີ່ນ້ອງ. ຄັນວ່າໄປເຮັດວຽກຢູ່ໄກແທ້ບໍ່ໄດ້ກິນແຫຼະພີ່ນ້ອງ ແນວນີ້ເນາະ. ຄັນວ່າຫາບ່ອນເຮັດວຽກ ອັນນີ້ເຮັດວຽກສູ່ຕີນຂຶ້ນໄດ້ແທ້ໆ ກໍຍັງບໍ່ໄດ້ແລ້ວຊ່ຳນີ້. ສາວລີລາວກໍບໍ່ສົນໃຈ ລາວກໍເຮັດໄປແຫຼະພີ່ນ້ອງເອີຍເນາະ. ອັນນັ້ນເດ້ ຊ່ຳນີ້ແຫຼະພີ່ນ້ອງເອີຍ. ເດີ ເຮັດ ບໍ່ໄດ້ເຮັດເດ້ຊ່ຳນີ້ພຸ້ນ ພຸ້ນ ຍັງນັ່ງເຊີຍພຸ້ນ ສູບຢາ ກອກຕິດກອກຕໍ່ພີ່ນ້ອງເອີຍ. ຈັ່ງຊັ້ນແຫຼະ. ດຽວບ່າວບຸນນຳເຂົ້າໄປແລ້ວກໍແມ່ນເຫັນວ່າເປີດກ້ອງແລ້ວກໍໄປວັບເລີຍໄປເດີ. ໂອ້ຍ ຍອມລະ ບ່າວບຸນນຳກໍຈະບໍ່ໄດ້ເວົ້າຫຍັງແຫຼະພີ່ນ້ອງເອີຍ. ເຮັດກໍເຮັດ ບໍ່ເຮັດກໍຢ່າພຸ້ນ. ໄປເບິ່ງຜົນງານຂອງສາວລີເຮັດເນາະພີ່ນ້ອງເນາະ. ນະ ໂອ້ ມາລະ ເຫັນວ່າບ່າວບຸນນຳເປີດກ້ອງເດ້ເນາະ. ມາເບິ່ງວ່າສາວລີເຮັດໄດ້ສ່ຳໃດເນາະ. ແມ່ ໝົດກ້ອງໜຶ່ງເລີຍພີ່ນ້ອງເອີຍ. ໂອ້ ໝົດກ້ອງແລ້ວແມ່ນບໍ່ສາວລີ? ໂອ້ ໄວຄັກເນາະ. ໂທ້ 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 ເກັ່ງຫຼາຍສາວລີນີ້ ສຸດຍອດພີ່ນ້ອງເອີຍ. ບໍ່ສົນໃຈຫຍັງເລີຍ ເຮັດຕອນເຊົ້າສະບາຍເນາະລີເນາະ. ມາຫັ້ນຈ່ອງໃສ່ແຕ່ໄກ່ ເອົາໄປໄວ້ບ່ອນອື່ນຊະເດີ ເຄີຍ ບໍ່ຕ້ອງເອົາຢູ່ເດີ ໝານະ. ອ້າຍນີ້ບໍ່ຖືກກັບໝາແຫຼະ. ອ້າຍ ອັນ ອ້າຍບໍ່ ຄົນໄທວ່າຊິມາຊື້ເອົາ. ຄັນເຂົາຊື້ແລ້ວ ຂາຍເຂົາໂລດ. ຂາຍເຂົາໂລດ. ບໍ່ແມ່ນພີ່ນ້ອງເອີຍ ເຫັນໄກ່ນີ້ຮ້ອງໃສ່ແຕ່ໄກ່ ຄັນວ່າເຊືອກຫຼຸດເມື່ອໃດ ອ້າຍຄົນໄທວ່າຊິມາເອົາ ມາຊື້. ຊັ້ນຂາຍເຂົາເດີ. ໂດຍ ເດີ ເຄີຍເດີ ເຄີຍ ເຄີຍ. ຄັນເຂົາມາຊື້ແລ້ວຂາຍເຂົາເດີ ໝານະເດີ. ບໍ່ຕ້ອງລຽບເນາະ ເບິ່ງແມ່ ເຫັນບໍ່? ແນ່ໃສ່ໄກ່ກໍແມ່ນບໍ່ເຊື່ອປ່ອຍແມ່ ຄັນບໍ່ເຊື່ອນະ ປ່ອຍນີ້ໄລ່ໃສ່ໄກ່ປັບເລີຍແຫຼະນະ. ໝາຂີ້ຊວກບໍ່ຕ້ອງເອົາມັນຢູ່. ເຫັນໄກ່ນີ້ໂດດໃສ່ ໂດດໃສ່ ໂອ້ ບໍ່ໄດ້ເດ້ ດຽວນີ້ນະ. ຕາຍມື້ລະຫ້າຫົກໂຕໄປ ມັນກໍໝົດໄປຊິກໍໄກ່ນະ. ໄກ່ກໍໄດ້ເນາະອ້າຍ. ກ່ອນຊິລ້ຽງໃຫຍ່ເນາະ ໝົດຫົວອາຫານບໍ່ແມ່ນນ້ອຍໆໃດ໋ ພໍ່ແມ່ເພິ່ນສົ່ງເງິນມາແຕ່. ມາຊື້ ຊື້ເອົາມາ. ເຂົາມາແລ້ວຂາຍໂລດ. ມີຜູ້ມາຊື້ກໍຂາຍແລ້ວ. ຄັນບໍ່ຊື້ກໍໄປທານເຂົາລະລາໂລດ ບໍ່ເປັນຫຍັງດອກ. ໂອ້ຍ ຕາຍ ຕາຍ ຕາຍ. ບໍ່ ອ້າຍ ເຂົາວ່າຊິເງິນ ເອົາເງິນຊື້. ເຂົາມີເງິນ ເອົາລະບໍ່ໄດ້ ເອົາເງິນຊື້. ພໍ່ບຸນໄທຫັ້ນນະ. ໂດຍ. ສາວລີໝົດກອງລະ ຍັງບໍ່ພາກັນຕັດເປັນກອງໃຜກອງມັນ ແລ້ວກໍເກັບໃສ່ຂອງໃຜຂອງມັນເອົານ້ອງ. ຕັດຂອງໃຜຂອງມັນ ຢາກເບິ່ງສີມືຫຍັງ ຜູ້ໃດເຮັດງາມນະ ເນາະລີເນາະ. ໂດຍແມ່. ເອົາເປັນກອງໃຜກອງມັນເລີຍ ແລ້ວກໍແມ່ນເກັບຂອງໃຜຂອງມັນ ຈຶ່ງຮູ້ວ່າຜູ້ໃດເຮັດວຽກງາມ ເຮັດວຽກງາມ ເຮັດວຽກດີ. ພາກັນຕັດເກັບໃສ່ລະ ອາຊິໃສ່ລົດຕາງໄປຫາດອກ ບໍ່ໃຫ້ແບກດອກ ຕາງໄປຫາຢູ່ພຸ້ນເລີຍ. ລອງປ່ອຍເບິ່ງບໍ່ມານະ ໃຫ້ມັນໄລ່ໄກ່ເບິ່ງບໍ່? ອ້າຍ ອັນເຂົາໄລ່ກັດໄກ່. ບໍ່ໃຫ້ຫຍຸ້ງຍາກ ເຂົາວຽກເນຍ ຟ້າວວຽກເຮົາ ຟ້າວວຽກແມ່ນບໍ່? ແມ່ນ. ໄປ ແກ້ວເຮັດນະ ຟ້າວວຽກນະ ເອີ. ເອົາມາຄືມາຢູ່ຫັ້ນ. ພຸ້ນນະ ເຫັນບໍ່? ຂະໜາດໄກ່ມາໝໍ້ບໍ່ໄດ້ເດ້ພີ່ນ້ອງເອີຍ ໂດດຊວບໃສ່ ຊວບໃສ່. ສາວລີຊິໝົດມັດໜຶ່ງແລ້ວ. ນີ້ພີ່ນ້ອງເອີຍ ສາວລີ ນ້ອງບອກຜົວນ້ອງວ່າ ເບິ່ງຂອງນ້ອງແມ້ ເຈົ້າເຮັດມັນຍາວໂພດ ວ່າຊິມັນເປືອງ. ຍາວໂພດ. ໄປແທກເອົາຂອງສາວລີຍັງພໍດີນະນ້ອງ. ຍາວຫຼາຍກໍມັນກໍເປືອງເດ້ ເປືອງນ້ຳມັນເດ້. ເຮັດຍາວຫຼາຍ ບັດອັນເຮົາໄປສຽບມັນກົງສູງ ບັດມັດມາມັນຍາກເດ້. ເນາະ ຊິເອົາໂຕພໍດີໄປໃຫ້ລາວແທກກ່ອນເນາະ ພີ່ນ້ອງເອີຍເນາະ. ສາວລີເຮັດມັນ ໂອ້ ຄັກລະນີ້ ສ່ຳນີ້ພໍດີເນາະ. ສ່ຳນີ້ກໍພໍດີບໍ່ນ້ອງ? ສ່ຳຫັ້ນ ສ່ຳພໍດີອ້າຍ. ເອົາໂຕມັນເຄິ່ງກາງ ກະວ່າພໍດີແທ້ໆ ຕຳມາທັນ ນີ້ນະນີ້. ສ່ຳນີ້ ນີ້ເດີ ນີ້ ເອົາສ່ຳນີ້ເດີ ນີ້ ເອີ ສ່ຳນີ້ແຫຼະ ໂຕນີ້ພໍດີ ເອີ ນີ້ ສ່ຳໂຕນີ້ແຫຼະ ນີ້ ອັນນີ້ມັນຈະຍາວໂພດເນາະ ມັນຈະເສຍ ເຫັນບໍ່? ມັນແທນທີ່ມັນຈະໄດ້ຢູ່ສອງອັນ ມັນຈະໄດ້ຢູ່ສາມເນຍ ອັນນີ້ມັນໄດ້ເທື່ອລະອັນ ແຕ່ອັນນີ້ກໍເອົາຄືກັນ ແຕ່ວ່າຕັດລົງຕື່ມເດີ ຕັດນະ ມັນຍາວໂພດເນຍ. ອັນນີ້ແຫຼະ ເຮັດວຽກ ຄັນວ່າເຮົາບໍ່ເປັນກໍເບິ່ງຜູ້ທີ່ເພິ່ນເປັນ ນີ້ແຫຼະເຮັດວຽກນະ. ສອນກັນບໍ່ໄດ້ເດ້ ສອນຫຼາຍມັນກໍຜູ້ໃຫຍ່ລະ ບັດນີ້ກໍຈະ ໂອ້ຍ ຫາສອນຕາອຶດ ຈະວ່າລະ. ບໍ່ເປັນຫຍັງ ບໍ່ເປັນຫຍັງ. ສາວລີແທ້ລາວເກັ່ງແລ້ວເດ້ ເຮັດວຽກນະ. ສອງຜົວເມຍແຂ່ງກັນເລີຍບໍ່ມື້ນີ້ນະ? ອັນນີ້ແຫຼະ ຈຶ່ງຢາກໃຫ້ແຂ່ງເບິ່ງ ເບິ່ງວ່າຜູ້ໃດເຮັດງາມຫັ້ນນະ. ເຫັນສີມືແລ້ວເດ້ ໄປເຮັດມັນປົນກັນບໍ່ໄດ້ເນາະ ລີເນາະ. ສາວລີຫົວເດ້ ສາວລີ. ຕັດຍາວຫັ້ນ ແລ້ວໄປແລ້ວກໍຢ່າມັນ ຕັດມັນໄປເລີຍ. ເອີ ຕັດນະ. ນັ້ນໆ ແລ້ວເຮົາເອົາອັນຜູ້ເຮົາເຂົ້າມາ ໄກ່ ຊ່ອຍເອົາ. ຍໍ ຊິໄປໝໍ້ເດີພວກເຈົ້າເດີ ລະວັງເດີ. ແມວບໍ່ເອົາມາ. ອາໂຫຼ ໂດຍ ແມ່ນແລ້ວ. ໂອ້ ແຂກໂທມາແລ້ວນີ້ ເຂົາຊິມາຢາມບໍ່ຈັກແລ້ວນີ້. ເງິນເຂົາໝົດແລ້ວນີ້. ພວກນ້ອງພາກັນເຮັດວຽກໂລດ ອ້າຍຊິໄປຮັບເອງແຂກນະ. ໂດຍ. ມາເຂົາກໍມາເບິ່ງເຮົານີ້. ອາໂຫຼ ສະບາຍດີ. ໂດຍ ສະບາຍດີອ້າຍ. ດຽວນີ້ກໍຢູ່ເມືອງພຽງນີ້ແຫຼະ. ຫົງສາ ສົງຂາ ຊື່ສິງ ລາມີຊ້າງ. ຕົກລົງວ່າ ອັນ ບໍ່ແມ່ນໂທຜິດເບີບໍ່ນີ້? ອໍ ສະແດງວ່າອີ່ພໍ່ນີ້ຢາກໃຫ້ອັນລູກນີ້ຕິດຕໍ່ຫາຊື່ສິງໃຫ້ ໃກ້ເມືອງພຽງ. ໂອ້ ທົ່ງຄາ. ໂອ້ ອັນນີ້ບໍ່ຮູ້ຕິ ໄດ້ຢູ່ນ້ຳປຸ້ນພີ້ນະ ຢູ່ເຂດບ້ານໂພນທອງພີ້ນະ. ກໍຄືຊິບໍ່ຮູ້ຫຼອກ. ໂດຍ ໂດຍ ໂດຍ. ຂອບໃຈ ຂອບໃຈ. ໂອ້ ຄົນຢາກໃຫ້ອັນນັ້ນ ຢາກໃຫ້ຕາມຫາຄົນໃຫ້. ໂອ້ຍ ແນວນີ້ເຮົາບໍ່ຊ່ວຍແລ້ວ ນີ້ເຮົາບໍ່ຮູ້ນຳແລ້ວ ບໍ່ກ່ຽວແລ້ວ. ເມືອງພຽງກໍຢູ່ເມືອງຢູ່ ແຕ່ມັນຫາກຢູ່ໃກ້ກັນເຕີບ. ຈັກ ບໍ່ຮູ້ເລີຍ. ໄວໆເດີ. ໄອ້ນ້ຳໂຄກ ໄອ້ນ້ຳໂຄກ ເຈົ້າເຮັດແນວນັ້ນແໝ່ ເຈົ້ານີ້ນະ ໂອ້ຍ ໜ້າຮັກບໍ່ໜ້າຮັກນີ້ນະ ນີ້ ຕໍ່ໄປບໍ່ໃຫ້ຢູ່ນຳໃດ໋ ຄັນເປັນແນວນີ້ ຄັນສະຫ້າວແນວນີ້ນະ ບໍ່ໄດ້ເດ້ເຈົ້ານີ້ນະ ຮະ ຂ້ອຍກໍຢາກປ່ອຍເຈົ້າຢູ່ ແຕ່ປ່ອຍເຈົ້າມັນບໍ່ດີເດ້ ເຮັດຈັ່ງໃດ ເຈົ້າເປັນໂລກທຳລາຍເດ້. ຂ້ອຍບໍ່ເອົາ. ສາລີສຳເລັດໄປກ່ອງໜຶ່ງແລ້ວເນາະ. ຕອນນີ້ກໍເປັນເວລາຢູ່ 8 ໂມງ 52 ນາທີ, ຍັງ 8 ນາທີຈະຮອດ 9 ໂມງ. ນາງລີກໍຖືວ່າສຳເລັດໄປໜຶ່ງກອງ. ເຂີຍເຮົາກໍກຳລັງເລີ່ມຕົ້ນກອງທີໜຶ່ງ ພີ່ນ້ອງເອີຍ, ຊ່ວຍກັນມື້ນີ້ເນາະ. ຊ່ວຍກັນທີ່ວ່າເລີ່ມຕົ້ນຕັດມັນຕົ້ນເນາະ, ຕັດລຳ ແລ້ວກໍຊິແມ່ນໄປສຽບກັນໃນມື້ອື່ນ. ເພາະເຮົາຕັດມື້ໜຶ່ງແລ້ວໄປສຽບມື້ໜຶ່ງເນາະນ້ອງເນາະ. ໂດຍ. ຄັນເຮົາຕັດຫຼາຍແລ້ວມັນປະດົນ ຢ້ານມັນຊິຫ່ຽວ. ໂດຍ. ມື້ນີ້ກະໃຫ້ມັນແລ້ວຜູ້ລະຈັກກອງ, ຜູ້ລະສອງກອງພໍແລ້ວເນາະ. ສຽບມື້ໜຶ່ງໄດ້ບໍ່ ສອງຜົວເມຍ? ສົມມຸດສາວລີລາວອັນນັ້ນຫັ້ນເນາະ, ອັນນີ້ເປັນຕອນເຊົ້າ ລາວສຽບນະເນາະ, ແລ້ວກອງ ໄລ່ເປັນກອງຊະ ກອງເນາະລີເນາະ. ເອີ ໄປເຂົ້າຫ້ອງນ້ຳ. ແມ່ນແຫຼະ ເອົາສ່ຳນັ້ນແຫຼະ ຄ່ອຍໆໄປ ບໍ່ໄດ້ບັງຄັບກັນ. ບໍ່ເຮັດກໍບໍ່ໄດ້ເດ້ ບໍ່ເຮັດກໍບໍ່ມີອັນກິນໃນປີໜ້ານີ້ກໍໄດ້. ເຮັດເພື່ອປາກເພື່ອທ້ອງພວກນ້ອງແຫຼະ ອັນໃດກໍໄດ້. ແນວນັ້ນແຫຼະພີ່ນ້ອງເອີຍເນາະ, ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ, ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.